ຮົາມາເບິ່ງຕອນນີ້ເນາະ ເຟສບຸກມັນອັບເດດເວີຊັນໃໝ່ເນາະ ໂດຍທີ່ວ່າບໍ່ມີແອັບ Messenger ມັນກໍສາມາດແຊັດໄດ້ເໝືອນເດີມເນາະ ເໝືອນເດີມຄືກັນກັບສະໄໝກ່ອນເນາະ ສະໄໝກ່ອນກໍມັນຈະມີ Messenger ຢູ່ທີ່ນີ້ເນາະ ຄືກັນ ແຕ່ດຽວນີ້ກໍກັບມາໃຊ້ໄດ້ຄືກັນເນາະ ເຮົາສາມາດແຊັດໃນເຄື່ອງໄດ້ແນວນີ້ເນາະ ແລ້ວກໍລອງເບິ່ງໃໝ່ກໍໄດ້ ຕິກເຂົ້າປຶບ ມັນຈະເດ້ງມາ Messenger ເລີຍເນາະ ໂດຍທີ່ວ່າເຮົາບໍ່ມີແອັບ Messenger ເນາະ ມັນກໍຈະແຈ້ງເຕືອນໃຫ້ດາວໂຫຼດແອັບເພື່ອສະໜຸກຫຼາກຫຼາຍເນາະ ເຮົາບໍ່ຕ້ອງການເນາະ ມັນໜັກເຄື່ອງ ເຮົາກໍບໍ່ຕ້ອງໂຫຼດ ມີແຕ່ຕິກເຂົ້າມາປຶບ ມັນກໍເຂົ້າມາ ເດ້ງເຂົ້າມາ Messenger ໃນເຟສບຸກເອງ ເຟສບຸກຈະກັບຄືນມາຮູບແບບເດີມ ແລະກໍບວກກັບຮູບແບບໂຕທີ່ສາມາດຕິດຕັ້ງແອັບ Messenger ໄດ້ເນາະ ໂດຍທີ່ວ່າບໍ່ຕັ້ງກໍໄດ້ເນາະ ຍົກຕົວຢ່າງຄົນທີ່ມີເຄື່ອງມີຄວາມຈຳໜ້ອຍເນາະ ບໍ່ຕ້ອງດາວໂຫຼດແອັບ Messenger ກໍໄດ້ເນາະ ຕິກມານີ້ປຶບ ຄືກັນກັບເວີຊັນແລກໆເນາະ ມັນຈະມີອັນ Messenger ຢູ່ໃນເຟສບຸກເລີຍ ສາມາດແຊັດໄດ້ເລີຍ ແລ້ວກໍສຳລັບບຸກຄົນທີ່ຕ້ອງການທີ່ຈະດາວໂຫຼດ Messenger ກໍສາມາດດາວໂຫຼດໄດ້ເນາະ ອັນນີ້ເພື່ອຄວາມສະດວກ ເພິ່ນຈະເຮັດໃຫ້ມີສອງລະບົບເນາະ ຕິດຕາມ ຖ້າຜູ້ໃດຍັງບໍ່ທັນໄດ້ໄປອັບເດດ ກໍໄປອັບເດດໄດ້ເນາະ ເມື່ອອັບເດດມາປຶບ ເຮົາສາມາດລົບແອັບ Messenger ໄດ້ເລີຍ ຫຼືບໍ່ລົບກໍໄດ້ເນາະ ແລ້ວກໍສາມາດເຂົ້າ Messenger ຜ່ານເຟສບຸກແບບນີ້ໄດ້ເລີຍເນາະ ສະດວກສະບາຍ ແລະໃຜຢາກຫຼິ້ນຟີເຈີທີ່ Messenger ມີຫຼາກຫຼາຍເນາະ ກໍສາມາດໄປດາວໂຫຼດ Messenger ເຂົ້າມາໄດ້ເນາະ ອັນນີ້ສະດວກສະບາຍເນາະ ຄືດັ່ງອັນນ່າ ຍົກຕົວຢ່າງໃຫ້ເບິ່ງນີ້ ເຮົາຈະບໍ່ມີອັນ Messenger ເນາະ ເພາະວ່າບໍ່ໄດ້ດາວໂຫຼດ Messenger ນີ້ບໍ່ໄດ້ຕິດຕັ້ງເນາະ ຫຼືຈະຢາກຕິດຕັ້ງກໍໄດ້ເນາະ ໂດຍທີ່ວ່າບໍ່ຕິດຕັ້ງ ເຮົາກໍສາມາດເຂົ້າ Messenger ໄດ້ແບບນີ້ເນາະ ມາຮອດນີ້ກໍລອງໄປອັບເດດລອງເບິ່ງເນາະ ແລ້ວກໍລອງໄປລົບ Messenger ເບິ່ງເນາະ ວ່າມັນຈະຫຼິ້ນໄດ້ບໍ່. ຂໍຂອບໃຈທີ່ຮັບຊົມເນາະ.